ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມັນອອກມາງອນປະເທດຈີນ ຫຼັງຈາກທີ່ເຂົາມີແຜນ ຫຼືວ່າມີກຳນົດການທີ່ຈະເດີນທາງໄປຢ້ຽມຢາມປະເທດຈີນໃນອະນາຄົດອັນໃກ້ນີ້ ແລະ ເຂົາຕ້ອງຍົກເລີກການເດີນທາງດັ່ງກ່າວ ເນື່ອງຈາກວ່າບໍ່ມີການນຳລະດັບສູງຂອງປະເທດຈີນ ຫຼືວ່າບຸກຄົນສຳຄັນຂອງປະເທດຈີນຕ້ອງການພົບເຂົາ. ໂດຍໂຄສົກກະຊວງການຕ່າງປະເທດຂອງເຢຍລະມັນໄດ້ອອກມາເປີດເຜີຍວ່າ ຈີນຢືນຢັນການນັດໝາຍໃຫ້ລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມັນໄດ້ພົບກັບພຽງທ່ານ ຫວັງຢີ ລັດຖະມົນຕີກະຊວງການຕ່າງປະເທດຂອງປະເທດຈີນພຽງຄົນດຽວເທົ່ານັ້ນ ແລະ ກໍບໍ່ໄດ້ຢືນຢັນວ່າລັດຖະມົນຕີກະຊວງການຕ່າງປະເທດຂອງເຢຍລະມັນນັ້ນ ຈະໄດ້ພົບກັບການນຳລະດັບສູງ ຫຼືວ່າບຸກຄົນສຳຄັນອື່ນໆຂອງປະເທດຈີນນຳຫຼືບໍ່. ເພາະສະນັ້ນ ຈຶ່ງເຮັດໃຫ້ທ່ານເກີດອາການງອນປະເທດຈີນຂຶ້ນມາແບບກະທັນຫັນ ເພາະລັດຖະມົນຕີກະຊວງການຕ່າງປະເທດເຢຍລະມັນຄົນນີ້ຕ້ອງການພົບກັບການນຳລະດັບສູງ ຫຼືວ່າບຸກຄົນສຳຄັນໆອື່ນໆຂອງປະເທດຈີນນຳອີກ. ທັງນີ້ກໍເພື່ອເປັນການປຶກສາຫາລືໃນຫຼາຍເລື່ອງທີ່ສຳຄັນ. ແຕ່ປະເທດຈີນກັບຢືນຢັນໃຫ້ທ່ານພົບພຽງຄົນດຽວເທົ່ານັ້ນ, ນັ້ນກໍຄືທ່ານ ຫວັງຢີ ລັດຖະມົນຕີກະຊວງການຕ່າງປະເທດຂອງປະເທດຈີນນັ້ນເອງ. ການສະແດງອອກຂອງປະເທດຈີນໃນຄັ້ງນີ້ ຖືເປັນການສົ່ງສັນຍານທາງການທູດທີ່ບົ່ງບອກວ່າ ຈີນນັ້ນບໍ່ໄດ້ໃຫ້ຄວາມສຳຄັນກັບການເດີນທາງຂອງລັດຖະມົນຕີກະຊວງການຕ່າງປະເທດເຢຍລະມັນຄົນນີ້ໃນຄັ້ງນີ້ແມ້ແຕ່ໜ້ອຍດຽວ. ເຢຍລະມັນໄດ້ມີຄວາມວິຕົກກັງວົນເປັນຢ່າງຍິ່ງກ່ຽວກັບຂໍ້ຈຳກັດທາງດ້ານການຄ້າຂອງຈີນ, ໂດຍສະເພາະຢ່າງຍິ່ງການສົ່ງອອກແຮ່ທາດຫາຍາກໄປຍັງຕ່າງປະເທດຂອງປະເທດຈີນນັ້ນເອງ. ເຢຍລະມັນຕ້ອງການໃຫ້ປະເທດຈີນໃຊ້ບົດບາດ ແລະ ອິດທິພົນຕໍ່ປະເທດຣັດເຊຍ ເພື່ອຢຸດຕິສົງຄາມໃນປະເທດຢູເຄຣນ. ລັດຖະມົນຕີກະຊວງການຕ່າງປະເທດເຢຍລະມັນຄົນນີ້ເຄີຍອອກມາວິພາກວິຈານຫຼາຍຄັ້ງກ່ຽວກັບການກະທຳອັນທີ່ເຂົາເອີ້ນວ່າ ເປັນການກະທຳທີ່ກ້າວຮ້າວໃນຊ່ອງແຄບໄຕ້ຫວັນ ແລະ ພູມິພາກອິນໂດປາຊີຟິກຂອງປະເທດຈີນ. ການກະທຳຂອງປະເທດຈີນທີ່ບໍ່ຢືນຢັນການນັດໝາຍ ຈຶ່ງຖືກຕີຄວາມໝາຍວ່າ ເປັນການສົ່ງສັນຍານທາງການທູດທີ່ຊັດເຈນ ແລະ ຮຸນແຮງທີ່ສຸດວ່າຈີນນັ້ນບໍ່ພໍໃຈຕໍ່ທ່າທີຂອງເຢຍລະມັນຕໍ່ເລື່ອງເຫຼົ່ານີ້. ດ້ານໜຶ່ງ, ການທີ່ປະເທດເຢຍລະມັນມາບີບບັງຄັບປະເທດຈີນໃນລັກສະນະແບບນີ້ ຖືເປັນການກ້າວກ່າຍກິດຈະການພາຍໃນຂອງປະເທດຈີນ. ເພາະສະນັ້ນຈຶ່ງມີເຫດການແບບບໍ່ຄາດຝັນເກີດຂຶ້ນມາໃນລັກສະນະແບບນີ້, ທ່ານຜູ້ຊົມ. ສະບາຍດີ.